ສະຖານທີ່ທ່ອງທ່ຽວແຫ່ງໃໝ່ສຳລັບຄົນທີ່ອອກກຳລັງກາຍ, ບໍ່ວ່າຈະເປັນຍ່າງຫຼິ້ນ, ປັ່ນລົດຖີບ ຫຼືວ່າຈະເປັນການນັ່ງຊົມວິວແຄມຂອງ, ເບິ່ງຕາເວັນຕົກດິນ, ບອກເລີຍວ່າໂຄດຈະງາມ. ສະບາຍດີ, ຢູ່ໃສຣີວິວມື້ນີ້ ເຮົາຈະພາທຸກຄົນມາເບິ່ງບັນຍາກາດໃກ້ຈະຄ່ຳ ຫຼືວ່າພາມາເບິ່ງແສງຕາເວັນແດງໆທີ່ກຳລັງຈະຕົກດິນ ຢູ່ທີ່ແຄມຂອງໃໝ່ເມືອງທ່າແຂກ, ຊຶ່ງເປັນເສັ້ນທາງທີ່ຫາກໍ່ສ້າງສຳເລັດ ແລະ ເປັນແລນມາກສະຖານທີ່ໃໝ່ຂອງຄົນເມືອງທ່າແຂກ. ຕາມສອງຟາກທາງນັ້ນ ເຮົາກໍຈະເຫັນວ່າມີຮ້ານຂາຍປີ້ງເອັນ ຫຼື ຂອງກິນຫຼິ້ນຫຼາຍຢ່າງເປັນຊ່ວງໆໃນຕະຫຼອດທາງ. ບອກເລີຍວ່າເອົາອອກ ແລະ ເອົາເຂົ້າໄດ້ຢູ່ບ່ອນດຽວ. ນອກນີ້ກໍຍັງມີສາວໆທີ່ມາອອກກຳລັງກາຍ, ຊຶ່ງເປັນສະຖານທີ່ທີ່ທຸກຄົນນັ້ນບໍ່ຄວນຈະພາດ. ເສັ້ນທາງນີ້ຈະເລີ່ມຕັ້ງແຕ່ຮ້ານອາຫານເວສຕາ ໄປຈົນເຖິງພະທາດເມືອງເກົ່າກັນເລີຍ. ເປັນໄລຍະທາງລວມໆກໍໜ້າຈະປະມານ 2 ຫາ 3 ກິໂລແມັດໄດ້. ບັນຍາກາດເໝາະແກ່ການອອກກຳລັງກາຍໂດຍສະເພາະ ຫຼື ໄປນັ່ງເລ່ສາວ. ບອກເລີຍວ່ານ້ຳຂອງນັ້ນໂຄດຈະຂາວ. ໃຜທີ່ໄປມາແລ້ວເປັນແນວໃດກໍຄອມເມັນມາເລົ່າສູ່ກັນຟັງໄດ້. ຂໍຂອບໃຈ.